ເຄົາລົບນັບຖື ອັນຄະນະອຳນວຍການໂຮງຮຽນເນາະ ທັງທ່ານຊາຍ ແລະ ທ່ານຍິງຜູ້ບໍລິຫານເນາະ ຮັກແພງນ້ອງນ້ອຍເຍົາວະຊົນ ນັກຮ່ຳນັກຮຽນທີ່ວ່າມີໜ້າທຸກໆທ່ານນີ້ເນາະ. ຂ້າພະເຈົ້າຊື່ ສັນໄຊ ເທບກະວີເນາະ ໃນນາມສ່ວນໜຶ່ງຂອງຄະນະຊາວໜຸ່ມຈາກທະນາຄານພັດທະນາລາວເນາະ ຂໍມີຄຳເຫັນເປັນບາງປະການເນາະ. ກ່ອນອື່ນຂໍຂອບອົກຂອບໃຈນຳຄະນະບໍລິຫານຊາວໜຸ່ມແຂວງ ທີ່ວ່າໄດ້ເຮັດໃຫ້ຈຸດປະສົງວຽກງານຂອງເຮົາໄດ້ເກີດຂຶ້ນໃນມື້ນີ້ເນາະ. ຂໍຂອບອົກຂອບໃຈນຳນາຍຄູອາຈານຢູ່ສະຖານທີ່ແຫ່ງນີ້ເນາະ ທີ່ວ່າໄດ້ກະກຽມຕ້ອນຮັບເປັນຢ່າງດີເນາະ ໃນການເຕົ້າໂຮມນ້ອງນ້ອຍນັກຮຽນຕາມຈຸດໝາຍສັນຍາທີ່ເຮົາໄດ້ນັດກັນໄວ້ເນາະ. ກະບໍ່ມີຫຍັງຫຼາຍ ກໍມີແຕ່ວ່າຂໍຂອບອົກຂອບໃຈທີ່ວ່າທີມງານ ເພື່ອນຮ່ວມງານທຸກທ່ານທີ່ໄດ້ອາສາສະຫຼະເວລາມາຮ່ວມກັນເນາະ ເຮັດໃຫ້ກິດຈະກຳນ້ອຍໆ ແຕ່ວ່າມີຄ່າຂອງເຮົາໄດ້ເກີດຂຶ້ນເນາະ. ກໍຂໍຝາກຝັງອະນາຄົດຂອງເດັກນ້ອງນ້ອຍເຍົາວະຊົນນັກຮຽນຕ່າງໆ ຝາກໄວ້ນຳກຳມືຂອງຄູເນາະ ຊ່ວຍສິດສອນເຂົາເຈົ້າໃຫ້ໄປເຖິງຈຸດໝາຍປາຍທາງທີ່ວ່າພາກລັດຮຽກຮ້ອງຕ້ອງການເນາະ. ຂໍຂອບໃຈເນາະ.